ດີ ວິດີໂອນີ້ຊິມາຂໍແນະນຳໃນການນຳໃຊ້ໂປຣແກຣມ Microsoft Access ໂດຍພື້ນຖານເນາະ ຫຼືວ່າຂັ້ນເລີ່ມຕົ້ນ. ສຳລັບໂປຣແກຣມ Microsoft Access ເນາະ ເປັນໂປຣແກຣມທີ່ເຮັດສະເພາະໃນການສ້າງຖານຂໍ້ມູນ ແລະກະບັນທຶກຂໍ້ມູນເນາະ. ຕົວຢ່າງ ອາຈານໄດ້ສ້າງແບບນີ້ເນາະ ເຮົາສາມາດບັນທຶກຮູບເນາະ ບັນທຶກລະຫັດ ບັນທຶກຊື່ ບັນທຶກນາມສະກຸນ ທີ່ຢູ່ອາໄສ ວັນເດືອນປີເກີດຕ່າງໆ ຂຶ້ນກັບເຮົາສ້າງເນາະ ແລ້ວກໍມີປຸ່ມກົດ ປຸ່ມຫຍັງຕ່າງໆ ໃຫ້ເຮົາສ້າງຂຶ້ນມາເອງເນາະ. ແຕ່ວ່າຢູ່ໃນຄລິບວິດີໂອນີ້ຈະເວົ້າແມ່ນໂດຍພື້ນຖານເນາະ. ຕົວຢ່າງ ອາຈານຊິບັນທຶກໃຫ້ເບິ່ງເນາະ. ທຳອິດເລີຍ ຮູບເນາະ ເຮົາຄລິກໃສ່ ແລ້ວເຂົ້າມາເລືອກເນາະ ວ່າຮູບນັ້ນເກັບປະໃສ ເຂົ້າໄປເລືອກເອົາເນາະ ເຫັນບໍ່? ຕົວຢ່າງເຮົາບຸກຄະລາກອນເນາະ ນັກຮຽນ ເຮົາຈະບັນທຶກລົງຖານ ກໍໄດ້ຮູບເຂົ້າມາ. ຕໍ່ໄປແມ່ນລະຫັດເນາະ ຕໍ່ໄປແມ່ນຊື່ເນາະ ຕໍ່ໄປແມ່ນນາມສະກຸນ ພິມເຂົ້າ. ຕໍ່ໄປແມ່ນທີ່ຢູ່ ຕໍ່ໄປແມ່ນວັນເດືອນປີເກີດເນາະ ແບບຊີ້ເນາະ. ຫຼັງຈາກນັ້ນເຮົາກໍກົດເຊບເນາະ ປຸ່ມທີ່ເຮົາສ້າງ ປຸ່ມເຊບຂຶ້ນມາເອງເນາະ. ຫຼັງຈາກເຊບແລ້ວ ເຮົາກໍກົດປິດເນາະ ຮຽບຮ້ອຍ ເຫັນບໍ່? ແລ້ວມາເບິ່ງຂໍ້ມູນຢູ່ໃນຕາລາງຂໍ້ມູນມີບໍ່? ຮຽບຮ້ອຍເນາະ ມັນກໍມາຢູ່ແບບຊີ້. ສົມມຸດວ່າເນາະ ເຮົາມີແບບນີ້ເນາະ ເຮົາກໍມີແລ້ວ ເຫັນບໍ່ເນາະ? ມັນກະງ່າຍບໍ່ ໃນການບັນທຶກຂໍ້ມູນ ເປັນຂໍ້ມູນບຸກຄະລາກອນ ຂໍ້ມູນນັກຮຽນ ຂໍ້ມູນວັດຖຸອຸປະກອນສິນຄ້າ ແລ້ວແຕ່ເນາະ. ເຮົາສາມາດນຳໃຊ້ ສາມາດສ້າງໃຊ້ເອງໄດ້ ໂປຣແກຣມ Microsoft Access ນີ້ນະ ມັນບໍ່ໄດ້ຍາກຫຍັງຫຼາຍເນາະ. ບັດນີ້ອາຈານຊິມາພາແນະນຳເລີ່ມຕົ້ນເລີຍເນາະ. ຂໍປິດໂປຣແກຣມໄປເລີຍ. ກ່ອນອື່ນເບິດເນາະ ໃຫ້ເຮົາເປີດໂປຣແກຣມ Microsoft Access ຂຶ້ນມາເລີຍ ຖ້າຜູ້ໃດມີ. ຖ້າຜູ້ໃດບໍ່ມີກໍດາວໂຫຼດມາຕິດຕັ້ງກ່ອນເນາະ. ມັນຈະມາຊຸດດຽວກັບພວກ Microsoft Office ເນາະ. ເປີດຂຶ້ນມາເລີຍ ເປີດຂຶ້ນມາປຶບ ເຮົາຈະພໍ້ໜ້າຕ່າງແບບນີ້. ຖ້າເປັນເວີຊັນ 2013 2014 2015 16 2019 ເນາະ ຄລິກໃສ່ ແລ້ວກະເລືອກບ່ອນຈັດເກັບ ຕັ້ງຊື່ເນາະ Create. ຮອດໜ້າໂຕນີ້ເນາະ ສິ່ງສຳຄັນເລີຍ ເຮົາຈະສ້າງຖານຂໍ້ມູນນັ້ນ ເຮົາຕ້ອງຄຳນຶງເລີຍວ່າເຮົາຈະສ້າງຖານຂໍ້ມູນກ່ຽວກັບຫຍັງ ບັນທຶກຂໍ້ມູນແບບໃດ ຮູບແບບເຮົາຈະສ້າງເປັນແນວໃດ. ອັນນັ້ນແມ່ນເຮົາຈິນຕະນາການໄວ້ ຫຼືວ່າເຮົາສ້າງແຜນວາດໄວ້ໃສ່ເຈ້ຍຕ່າງຫາກເນາະ. ຄືຢູ່ໃນຄລິບວິດີໂອນີ້ ຊິມາສາທິດແມ່ນການສ້າງຖານຂໍ້ມູນເພື່ອບັນທຶກຂໍ້ມູນບຸກຄະລາກອນ ຫຼືວ່າຂໍ້ມູນນັກຮຽນເນາະ. ເຮົາເປີດຂຶ້ນມາແບບນີ້ປຶບ ໃຫ້ມາຄລິກທີ່ View ແລ້ວມາເລືອກທີ່ Design View. ມັນຈະເດ້ງ pop up ຕົວນີ້ຂຶ້ນມາເນາະ ຈະມີຄຳວ່າ Save As ເນາະ Table Name ກໍຕັ້ງຊື່. ຊື່ນີ້ເຮົາສາມາດຕັ້ງເປັນພາສາລາວ ຫຼືວ່າພາສາອັງກິດກໍແລ້ວແຕ່ເນາະ ແລ້ວກໍຄລິກໂອເຄ. ແລ້ວເຮົາຈະໄດ້ໜ້າເປົ່າວ່າງຂຶ້ນມາຢູ່ນີ້ເນາະ ຢູ່ຕົວນີ້ເນາະ File Name ນີ້ເນາະ ກໍຄືເຮົາຕັ້ງ ເຮົາຈະໃສ່ຊື່ທີ່ບ່ອນເຮົາຈະບັນທຶກຂໍ້ມູນຫັ້ນ ແຕ່ລະຢ່າງຫັ້ນເນາະ. ຕົວນີ້ແມ່ນຮູບແບບທີ່ເຮົາຈະປ້ອນຂໍ້ມູນວ່າເຮົາຊິເລືອກຮູບແບບໃດ. ບ່ອນນີ້ແມ່ນເນາະວ່າ Description ນີ້ເນາະ ແມ່ນຄຳອະທິບາຍລາຍລະອຽດເນາະ. ເຮົາກໍມາເລີ່ມເລີຍເນາະ. ຕົວຢ່າງຂໍ້ມູນທີ່ ຫຼືວ່າຖານຂໍ້ມູນທີ່ອາຈານຈະສ້າງຂຶ້ນມານີ້ແມ່ນຖານຂໍ້ມູນກ່ຽວກັບນັກຮຽນ. ສົມມຸດເລີ່ມຕົ້ນເລີຍ ຕ້ອງມີ ID ເນາະ ຫຼືວ່າລະຫັດເນາະ. ເຮົາກໍພິມ ID ຫຼືວ່າລະຫັດເປັນພາສາລາວໃສ່ກໍໄດ້ເນາະ ແຕ່ຢູ່ນີ້ຈະບໍ່ປ່ຽນ ຈະເອົາເປັນຄຳວ່າ ID ເລີຍ. ຢູ່ Description ນີ້ເຮົາໃສ່ຄຳອະທິບາຍເນາະ ຖ້າວ່າຢ້ານບໍ່ຈື່ ເປັນພາສາລາວກໍໄດ້ວ່າລະຫັດນັກຮຽນເນາະ. ບ່ອນ Data Type ເນາະ ເຮົາກໍເລືອກເນາະ ເຮົາກໍຄລິກໃສ່ບ່ອນລູກສອນນ້ອຍໆນີ້ເນາະ ຄລິກໃສ່ນີ້ ແລ້ວມີລູກສອນນ້ອຍໆປິ່ນລົງນີ້ປຶບ ມັນຈະມີໃຫ້ເລືອກຄຳວ່າ Short Text Long Time Long Text Number Blank Number Date Time Currency Auto Number Yes or No Only Object Hyperlink Attachment Plurals ເນາະ ແລ້ວກະ Lookup ເນາະ. ແຕ່ວ່າຖ້າເປັນ ID ນີ້ ຂໍໃຫ້ເລືອກເປັນ Short Text. ຢູ່ບ່ອນ Short Text ນີ້ ຢູ່ລຸ່ມນີ້ເນາະ ຢູ່ນີ້ ແບບນີ້ ໃຫ້ພິມເລກ 5 ເນາະ. ເປັນຫຍັງຕ້ອງໃຫ້ພິມເລກ 5 ແລ້ວແຕ່ເນາະ. ຖ້າວ່າເຈົ້າຢາກໃສ່ລະຫັດຮອດ 10 ໂຕ ຈະພິມເລກ 10 ເພື່ອບໍ່ໃຫ້ມັນກາຍໄປກວ່ານັ້ນເນາະ. ຕົວຢ່າງ ລະຫັດນັກຮຽນບໍ່ເກີນຫ້າໂຕ ສົມມຸດໃສ່ເລກ 5 ເນາະ ເຮົາກໍບໍ່ສາມາດພິມຮອດຫົກໄດ້. ຕໍ່ໄປ ເຮົາຢາກເກັບກຳກ່ຽວກັບຫຍັງ ຊື່ ໃສ່ Name ໄປເລີຍເນາະ. ຢູ່ນີ້ເຮົາຄລິກໃສ່ ມັນຈະເດ້ງຂຶ້ນມາເນາະ ໃຫ້ເລືອກ ເຫັນບໍ່? ເຮົາຄລິກໂອເຄ. ຊື່ນີ້ເຈົ້າກຳນົດຢາກໃຫ້ມັນມີຈັກໂຕ ຈັກ ກໍໃສ່ເອົາເອງນີ້ເນາະ. ຂ້ອຍຢາກໃຫ້ມີປະມານ 30 ໂຕເນາະ. ຕໍ່ໄປ last name ເນາະ last name ຄລິກໃສ່ເນາະ ເລືອກເປັນ short text ເນາະ. ຕໍ່ໄປ ເຈົ້າຊິໃສ່ກ່ຽວກັບຫຍັງ? Birth ເນາະ ຕົວຢ່າງວ່າເດືອນປີເກີດເນາະ ກໍມາຄລິກໃສ່ນີ້ອີກ ເຮົາກໍເລືອກ birth ນີ້ໃຫ້ເລືອກເປັນ date time ເນາະ ເພາະເຮົາຊິປ້ອນວ່າເດືອນປີເກີດ. ຕໍ່ໄປເຮົາຊິເອົາຫຍັງ? ສົມມຸດວ່າອາຈານຈະເອົາ address ເນາະ ທີ່ຢູ່ເນາະ ທີ່ຢູ່ນີ້ບໍ່ເກີນຈັກໂຕ ພິມໃສ່ເນາະ ເກີນ 50 ສົມມຸດເນາະ. ຕໍ່ໄປເຮົາຊິໃສ່ຫຍັງ? ຮູບເນາະ image image ຄລິກໃສ່ນີ້ເນາະ ບ່ອນ data ເຮົາກໍເລືອກເປັນ attachment ເນາະ ຮູບເນາະ. ສົມມຸດວ່າເຮົາພໍແລ້ວສ່ຳນີ້ ເຮົາຊິບັນທຶກຂໍ້ມູນສ່ຳນີ້ແຫຼະເນາະ. ເຮົາຢ້ານລືມຢ້ານຫຼົງ ຢ່າລືມໃສ່ບ່ອນ description ເນາະ ເປັນພາສາລາວບັນລະຍາຍໃສ່ກໍແລ້ວແຕ່ ຖ້າວ່າບໍ່ຢ້ານແລ້ວກໍບໍ່ຕ້ອງໃສ່ເນາະ. ຫຼັງຈາກນັ້ນຢູ່ບ່ອນ ID ນີ້ເນາະ ໃຫ້ຄລິກຂວາຢູ່ນີ້ ແລ້ວເລືອກ primary key ເນາະ. ເປັນຫຍັງຕ້ອງເລືອກ primary key? ເພາະວ່າເຮົາຈະລັອກມ້ຽນບໍ່ໃຫ້ໃສ່ລະຫັດຊ້ຳກັນ. ຈົບ ຮຽບຮ້ອຍແລ້ວກໍຄລິກຂວາໃສ່ບ່ອນ table ນີ້ເນາະ ຢູ່ນີ້ ຄລິກຂວາໃສ່ save ແລ້ວກໍ close ເນາະ. ແລ້ວແລ້ວ ຕາຕະລາງຂໍ້ມູນເນາະ ອັນທີໜຶ່ງ ເຮົາຮຽບຮ້ອຍແລ້ວ ຕາຕະລາງຂໍ້ມູນ. ຕໍ່ໄປ ເຮົາຈະສ້າງໜ້າບັນທຶກຂໍ້ມູນບາດນີ້ເນາະ ໃຫ້ໄປ create ແລ້ວກໍມາທີ່ form wizard ເນາະ ແລ້ວກໍມາຄລິກທີ່ open ເນາະ ແລ້ວກໍຄລິກ ເອົາຕົວໃດຂຶ້ນກ່ອນເນາະ ຕົວຢ່າງຊິເອົາຮູບຂຶ້ນກ່ອນ ຈະຄລິກໃສ່ image ແລ້ວກໍກົດຕົວນີ້ໄປ. ຫຼັງຈາກນັ້ນເອົາມາເບິດເລີຍ ຄລິກໄປເລີຍເນາະ ແລ້ວກໍກົດ next. ເຮົາສາມາດເລືອກໜ້າຕ່າງຮູບແບບໄດ້ເລີຍຢູ່ນີ້ເນາະ ແບບໃດ ຈະເອົາແບບທີໜຶ່ງ ກົດ next. ຕົວນີ້ສາມາດຕັ້ງຊື່ table ນີ້ໄດ້ເລີຍເນາະ ຕັ້ງເປັນພາສາລາວວ່າ form ໄດ້ ຕັ້ງວ່າ form ພາສາອັງກິດ form ກໍ finish ຮຽບຮ້ອຍ ຈະໄດ້ form ບັນທຶກຂໍ້ມູນຂຶ້ນມາ ເຫັນບໍ່ເນາະ ຮຽບຮ້ອຍ ເຫັນບໍ່. ເຮົາກໍສາມາດບັນທຶກຂໍ້ມູນຫຍັງລົງໄດ້ເລີຍເນາະ ແຕ່ວ່າເຮົາເບິ່ງມັນບໍ່ຈົບບໍ່ງາມ. ຄັນມັນບໍ່ຈົບບໍ່ງາມ ໜ້າບັນທຶກຂໍ້ມູນນີ້ ເຮົາຊິເຮັດແນວໃດ? ເຮົາກໍຕ້ອງໄປຕົກແຕ່ງມັນເນາະ. ການຕົກແຕ່ງມັນໃຫ້ມາຄລິກທີ່ view ແລ້ວມາເລືອກທີ່ design view ມັນຈະໄດ້ແບບນີ້ຂຶ້ນມາເນາະ ມັນຈະໄດ້ແບບນີ້ຂຶ້ນມາ. ຫຼັງຈາກນັ້ນຢ່າລືມດຶງຕົວນີ້ລົງມາກ່ອນເນາະ ແລ້ວກໍດຶງຕົວລຸ່ມອີກເນາະ. ນີ້ເດີ ເອົາເມົາສ໌ມາວາງໃສ່ນີ້ ຢ່າໄປຄລິກເສັ້ນຕົວນີ້ຫຼາຍ ຕົວນີ້ເນາະ ຫຼືຢູ່ນີ້ກໍໄດ້ ໃຫ້ເປັນລູກສອນຕັດກັນແລ້ວດຶງລົງມາເນາະ ມັນກວ້າງໆແດ່ ທາງຂ້າງດຶງອອກ ສັ້ນໂພດເນາະ ແບບນີ້. Form ຂ້ອຍຈະປ່ຽນພາສາລາວຢູ່ນີ້ເນາະ ຂ້ອຍຈະຂຽນວ່າໜ້າບັນທຶກຂໍ້ມູນ ໜ້າບັນທຶກ ສ່ຳນີ້ເນາະ. ບາດນີ້ເຮົາຈະປ່ຽນຟອນ ປ່ຽນຕົກແຕ່ງພວກນີ້ເຮັດຈັ່ງໃດເນາະ? ຖ້າວ່າເຮົາຢາກປ່ຽນເນາະ ເຮົາມາຄລິກໃສ່ນີ້ເນາະ ຄຳວ່າ property sheet ປຶບ ເຫັນບໍ່? ຢູ່ນີ້ເດ້ ບ່ອນຕົກແຕ່ງໄດ໋ເນາະ. ເມື່ອຂ້ອຍຊິປ່ຽນຕົວນີ້ ຄລິກໃສ່ນີ້ ແລ້ວຂ້ອຍກໍມາເລືອກຟອນເນາະ font name ຊິເລືອກຟອນຫຍັງ? ຟອນລາວກໍແລ້ວແຕ່ເລືອກເອົາໂລດ ຟອນລາວເນາະ. ມັກຟອນໃດກໍເລືອກເອົາ ແລ້ວແຕ່ຄວາມສະດວກຂອງຜູ້ຈະນຳໃຊ້ເນາະ. ຂະໜາດຂອງຟອນເນາະ ຕົວນີ້ເຮົາກໍໃສ່ແລ້ວຈັກ 70 ເນາະ. ສີຂອງຟອນ ແດງເນາະ 100 ຂໍດຶງຕົວນີ້ອອກກ່ອນເນາະ. ເຮົາຂໍດຶງໂຕນີ້ລົງກ່ອນເນາະ. ບັນທຶກເນາະ. ຂອບຕົວນີ້ສາມາດແຕ່ງໄດ້ເນາະ. ເຮົາມາຄລິກຕົວນີ້ໃສ່ ແລ້ວເຮົາມາຊອກຄຳວ່າ border ຈະເອົາແບບໃດເນາະ. ສີ ສີຈາງໆຊະເນາະ. Border black style ຂະໜາດຂອງເສັ້ນນີ້ເນາະ ມັນຈະພົບໜາຂຶ້ນເນາະ. ສາມາດເລືອກໄດ້ເດີ ເນາະ ສີເລືອກສ່ຳນີ້. ເນາະ. ອັນນີ້ຕົວລຸ່ມ ແບັກກຣາວເຫຼືອງນີ້ສາມາດປ່ຽນໄດ້ເນາະ, ຄລິກໃສ່ແລ້ວກໍມາເລືອກທີ່ຄຳວ່າ ແບັກຄັລເລີ ເລືອກສີ ສາມາດຕົບແຕ່ງໄດ້ຕາມໃຈມັກເນາະ. ເຮົາສາມາດຕົບແຕ່ງໄດ້ເບິດເນາະ, ຄືຢູ່ນີ້ແມ່ນຕົວຕົບແຕ່ງແລ້ວເນາະ. ແລ້ວຢູ່ແຖບເທິງເນາະ. ບາດນີ້ຕົວນີ້ເຮົາຊິມາຕົບແຕ່ງພວກນີ້ເນາະ. ການຊິຂໍ ເຮົາສາມາດຕົບແຕ່ງເທື່ອລະອັນໄດ້ເນາະ, ຕິກໃສ່ນີ້ ໄປເລືອກຕົບແຕ່ງແມ່ນເບິດເລີຍເນາະ. ແຕ່ວ່າຢູ່ນີ້ຊິຂໍຕົບແຕ່ງບາດດຽວເລີຍ, ປັບບາດດຽວເລີຍເນາະ. ເຮົາກໍຄລິກເມົາສ໌ຄ້າງໄວ້ ຈຶ່ງກວມມາເລີຍ, ກໍມາເລືອກສີພື້ນຫຼັງ ສຳລັບສີແບບໃດ, ສີແບບນີ້. ແລ້ວກໍມາເລືອກຂອບເສັ້ນ ສີໃດ, ຂະໜາດຟອນຢູ່ໃນເທົ່າໃດ, ຈາກ 12 ສົມມຸດ ຟອນນີ້ເອົາຟອນຫຍັງໃຫ້ມັນໂຊ, ຟອນ ຟອນນີ້ສາມາດເລືອກໄດ້ຕາມໃຈມັກເນາະ. ໂອເຄ ໂອເຄ ເຮົາແຕ່ງຕົວນີ້ແລ້ວ, ເຮົາຢາກແຕ່ງຕົວນີ້ກໍໄດ້ເນາະ, ຄລິກປຶບ ດຶງກວມເອົາ, ກໍສາມາດແຕ່ງໄດ້. ຕົວນີ້ຈະຊິຂໍໃຫ້ເປັນສີຟອນນີ້ສີແດງຊະເນາະ, ຟອນຄັລເລີ ໂຕມັນຈະໃຫຍ່ຂຶ້ນໜ້ອຍໜຶ່ງ ກໍປັບຂຶ້ນ ມັນນ້ອຍໂພດ ອາດຈະ 14 ເນາະ. ສາມາດຫຍັບຕາຕະລາງ ປັບມັນ ຫ້ອງມັນໃຫຍ່ຂຶ້ນໄດ້ເນາະ. ນີ້ເນາະ ເຫັນບໍ່? ສີພື້ນຫຼັງຕົວນີ້ ແບັກກຣາວນະ ສາມາດປ່ຽນໄດ້ເດີເນາະ. ເຮົາຄລິກໃສ່ນີ້ ແລ້ວກໍມາເລືອກ ແບັກຄັລເລີ ເອົາສີຕົວນີ້. ສີພວກນີ້ຄືກັນເນາະ, ພື້ນຫຼັງພວກນີ້ສາມາດປ່ຽນໄດ້, ສີຕົວໃດກໍແລ້ວແຕ່. ປ່ຽນດຽວມັນບໍ່ງາມເນາະ, ປ່ຽນເບິດ. ຄືກັນນີ້ເນາະ ເຫັນບໍ່? ຕໍ່ໄປເຮົາໄດ້ອັນບ່ອນບັນທຶກຂໍ້ມູນ ປ້ອນຂໍ້ມູນຫຍັງເບິດແລ້ວ, ບາດນີ້ເຮົາຢາກໃຫ້ມັນມີປຸ່ມກົດ ປຸ່ມບັນທຶກ ແບບທີ່ອາຈານສ້າງໄວ້ທຳອິດຫັ້ນເນາະ. ໃຫ້ມາຄລິກທີ່ບັດທອນ ຫຼືວ່າທີ່ເບີ X ເນາະ. ປຸ່ມທີໜຶ່ງແມ່ນເຮົາຊິເຮັດປຸ່ມບັນທຶກເນາະ, ມາຄລິກທີ່ຕົວນີ້ ມັນຈະເດັ້ງຕົວນີ້ຂຶ້ນມາເນາະ, ຄອມແມນບັດທອນວິຊາເນາະ. ເຮົາມາຄລິກທີ່ ຣີຄອດ ໂອເປີເຣຊັນ ແລ້ວກໍມາເລືອກທີ່ ເຊບ ຣີຄອດ ເນາະ, ແລ້ວກໍ ເນັກ. ເຮົາສາມາດເລືອກຮູບແບບໄອຄອນນີ້ໄດ້ເລີຍ ແບບນີ້ ຫຼືແບບນີ້ ຫຼືຫາໄອຄອນມາໃສ່ເອງເນາະ. ເລືອກເອົາໄອຄອນວ່າເຮົາເຊບມາໃສ່ຂອງເຮົານະ. ສົມມຸດອາຈານເອົາແບບນີ້ກໍແລ້ວເລີຍເນາະ. ເຮົາກົດ ເນັກ ແລ້ວເຮົາກໍຕັ້ງຊື່ ໃສ່ຊື່ຕົວນີ້ໄດ້ເນາະ. ເຮົາໃສ່ຊື່ເປັນພາສາລາວກໍໄດ້ວ່າ ບັນທຶກ ຂຽນໃສ່ເນາະ. ອາຈານຂຽນໃສ່ວ່າບັນທຶກກໍໄດ້ເນາະ, ແຕ່ວ່າບໍ່ປ່ຽນ. ຟີນິດເລີຍ ຮຽບຮ້ອຍ. ປຸ່ມຫຍັງຕໍ່ໄປ? ດີລີດເນາະ. ມີບັນທຶກກໍຕ້ອງມີດີລີດຕົວະ. ດີລີດນີ້ເນາະ. ນີ້ ດີລີດ ແລ້ວກໍເລືອກຊິເອົາແບບໃດ ແບບນີ້ ແລ້ວແຕ່ເນາະ. ໂອເຄເລີຍ. ຕໍ່ໄປປຸ່ມ ເນັກ ເນັກຕົວນີ້ເນາະ, ເນັກຕົວນີ້ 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 ກໍເລືອກໄດ້ເນາະ ຕາມໃຈມັກ. ໂອເຄ ອີກປຸ່ມໜຶ່ງ ເຮົາກໍສາມາດເດີ ປຸ່ມນີ້ສາມາດເພີ່ມຂຶ້ນມາໄດ້ຫຼາຍເດີ ແລ້ວແຕ່ເນາະ. ເຮົາຄລິກໃສ່ນີ້ປຶບນີ້ ເຮົາສາມາດເລືອກໄດ້ເລີຍວ່າ ເຮົາຈະເລືອກແບບໃດ ປິດຫຍັງທາງນີ້ເນາະ ນີ້ເນາະ. ຈະເອົາເປັນໂຄດຟອມຕົວນີ້ເນາະ ສະຕັອບ. ເອົາມາວາງ ຈັດວາງມັນງາມໆເນາະ. ຄົນຊິໄດ້ຍິນສຽງລົບກວນໜ້ອຍໜຶ່ງເນາະ, ມີສຽງນ້ອຍຫຼິ້ນບາສເກັດບອນຢູ່ລຸ່ມ, ສຽງລົບກວນເດີ ຂໍໂທດຫຼາຍ. ມາສ່ຳນີ້ເນາະ, ຕົບແຕ່ງສີ ປ່ຽນສີບາດໜຶ່ງບາດດຽວເລີຍ, ຂີ້ຄ້ານປ່ຽນຫຼາຍເທື່ອ ຂີ້ຄ້ານມັກງ່າຍ. ປາດ ສີຫຍັງດີວະ? ສົມມຸດວ່າອາຈານສ້າງສ່ຳນີ້ແຫຼະ ຮຽບຮ້ອຍແລ້ວເນາະ, ບໍ່ເຮັດຫຍັງຫຼາຍ ເຊບເລີຍ ໂຄສ. ຽບຮ້ອຍ. ເຮົາມາເບິ່ງ ເຮົາກໍຈະໄດ້ໜ້າແບບນີ້ ເຫັນບໍ່? ເຫັນບໍ່? ສາມາດບັນທຶກຂໍ້ມູນເຂົ້າລຽບຮ້ອຍແລ້ວເນາະ. ຫຼັງຈາກເຮົາລອງບັນທຶກຂໍ້ມູນເຂົ້າເບິ່ງເນາະ ເອົາຮູບມາໃສ່ ຄລິກໃສ່ນີ້ເນາະ ມັນຈະມີອັນຮູບເຂັມຂັດຂຶ້ນມາ ຄລິກໃສ່ນີ້ ຄລິກໃສ່ ເຮົາໄປເອົາຮູບວ່າເຊບປາວໃສ ໃສ່ ໂອເຄເນາະ ID ໃສ່ເລີຍ Name ໃສ່ເລີຍເນາະ Name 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 Last Name ກໍໃສ່ເລີຍເນາະ ເປີດ ຕິກໃສ່ ມັນຈະມີບລັອກໃຫ້ເລືອກເນາະ ຕົວນີ້ເຮົາບໍ່ສາມາດພິມໃສ່ໄດ້ ບໍ່ສາມາດເຮັດເນາະ ຕ້ອງໄດ້ຕິກໃສ່ນີ້ເລືອກ ເພາະເຮົາຕັ້ງມັນເປັນ Date Time ໃນທຳອິດເນາະ Address ທີ່ຢູ່ໃສ່ໄປເລີຍເນາະ ເຮົາຈະເອົາຄລິກເຊບຕົວນີ້ເນາະ ລຽບຮ້ອຍເນາະ ແລ້ວກໍປິດຟອມເລີຍ ລຽບຮ້ອຍເນາະ. ຫຼັງຈາກເຮົາໄດ້ຕາຕະລາງບັນທຶກຂໍ້ມູນແລ້ວ ຟອມແລ້ວ ເຮົາຊິເຮັດຫຍັງຕໍ່? ເຮົາຈະເຮັດໜ້າຣີພອດວິຊາເນາະ ກໍມາຄລິກ Create ແລ້ວກໍມາທີ່ຣີພອດວິຊາ ແລ້ວເຮົາກໍເລືອກເນາະ ວ່າຊິເອົາຕົວໃດໄປລຽງໄປຢູ່ໃນໜ້າວິຊາເນາະ ຈະເອົາ ໜຶ່ງ ສອງ ສາມ ສີ່ ພໍແລ້ວເນາະ ຮອດອີກໜຶ່ງ ຮອດ Address ເນາະ ຮູບຕໍ່ໄປ Next ຈະເອົາຕົວໃດໄປໃສ່ບັດນີ້ເນາະ ໂອເຄ ຈະເອົາ Birth ຫຼືເອົາ Name ເນາະ ນີ້ ແລ້ວແຕ່ເນາະ ເລືອກເບິດເລີຍກໍໄດ້ເນາະ ແລ້ວກໍກົດ Finish ເນາະ ຫຼືວ່າ Next ເນາະ ເຮົາກໍເລືອກ ແລ້ວໄປໃສ່ ID Birth Name ຫຍັງກໍແລ້ວແຕ່ເນາະ ແລ້ວຈະກົດ Finish ເນາະ ເຮົາກໍຈະໄດ້ໜ້າຣີພອດວິຊາຂຶ້ນມາແບບນີ້ເນາະ ເຊບໄປເນາະ Close ລຽບຮ້ອຍເນາະ. ໄດ້ໜ້າຕົວນີ້ແລ້ວຂຶ້ນມາແລ້ວ ເຮົາເຮັດໜ້າໃດອີກຕໍ່? ເຮົາຈະມາເຮັດໜ້າລວມເນາະ ກໍຄືໜ້າ Table ເນາະ Table ໜ້າບັນທຶກຂໍ້ມູນກັບໜ້າຟອມ ເພື່ອຈະເປີດຟອມ ເປີດໜ້າ Table ເຮົາກໍມາທີ່ Create ຄືໜຶ່ງ ແລ້ວກໍມາທີ່ Design Form ເນາະ ຕົວນີ້ກໍຊິບໍ່ແຕ່ງຫຍັງຫຼາຍ ແລ້ວກໍມາຄລິກທີ່ Button ແລ້ວກໍມາວາງເລີຍເນາະ ປຸ່ມປຸບ ຊິເອົາໜ້າທຳອິດແມ່ນ Open Form ເນາະ ມາຄລິກທີ່ Record Operation ຫຼືວ່າ Form Open Form ເນາະ ແລ້ວ Next ສາມາດເລືອກໄອຄອນໄດ້ເນາະ Next Finish ເນາະ ໄດ້ແລ້ວ. ນີ້ Open Form ເນາະ ຕໍ່ໄປ ປຸ່ມຫຍັງອີກ? ປຸ່ມຕົວນີ້ເນາະ ໃສ່ Print Report ເນາະ Finish Next Next Finish ເນາະ ຕໍ່ໄປປຸ່ມຫຍັງ? ເຮັດປຸ່ມປິດເນາະ ປຸ່ມປິດເນາະ ໂອເຄ Finish ໄປເຮັດປຸ່ມຫຍັງອີກ? ເຮັດປຸ່ມຫຍັງດີວະ? Preview Report ເນາະ Next Next Finish ເນາະ ລຽບຮ້ອຍ. ປຸ່ມປິດນີ້ປະຢູ່ລຸ່ມ Print ນີ້ເທິງໜ້ອຍໜຶ່ງເນາະ. Form ເຮັດປຸ່ມໜຶ່ງເນາະ ຄືປຸ່ມ ເຮົາຊິເຮັດປຸ່ມເປີດ Table ອີກລະ ເອົາໃຫ້ດີ Application Delete Save Print ເນາະ Close Form Refresh Form ເນາະ ມັນບໍ່ມີເນາະ ຢ່າ ເອົາເປັນ Open Report ອັນນີ້ແຫຼະເນາະ ສາມາດຕົກແຕ່ງຈັດວາງໄດ້ເນາະ ຊິບໍ່ເຮັດຫຍັງຫຼາຍ. ຢູ່ນີ້ເຮົາສາມາດໃສ່ຊື່ໄດ້ ຄືມາຄລິກທີ່ຕົວ A ນີ້ ແລ້ວກໍມາໃສ່ຊື່ທາງຂ້າງມັນກໍໄດ້ ຫຼືວ່າໃສ່ທາງໃດກໍໄດ້ເນາະ ຄລິກໃສ່ແລ້ວກໍພິມຊື່ຫຍັງເນາະ ຄລິກໃສ່ຕົວ A ນີ້ເນາະ ຊື່ຫຍັງພິມໃສ່ເນາະ ອັນນີ້ແມ່ນປຸ່ມຫຍັງຈັ່ງຊີ້ນະເນາະ ພິມໃສ່ໄດ້ເລີຍເນາະ ໄດ້ເລີຍຕາມໃຈມັກ ແຕ່ວ່າເຮັດນີ້ຂີ້ຄ້ານເກີນເນາະ ສາທິດຊື່ໆ. ຊີຣຽສຢ່າງຫຍັງຫຼາຍ ປິດຄືກັນເນາະ. ສ່ຳນີ້ແຫຼະ ສີພື້ນຫຼັງປ່ຽນໄດ້ເນາະ ສີພື້ນຫຼັງ ສີອັນນີ້ປ່ຽນໄດ້ເບິດນີ້ເນາະ ໃສ່ເລືອກໄດ້ເລີຍເນາະ. ສີພື້ນຫຼັງ ບາດນີ້ເຮົາຄລິກໃສ່ນີ້ກໍມາເລືອກເນາະ Dark Color ສີຫຍັງໃສ່. ເຮົາລອງມາທີ່ວິວ ວິວນີ້ເບິ່ງ ມັນຈະເປັນແນວນີ້ເນາະ ເປັນໃດກໍເປັນ ສົນໃຈ ເຊບ ເຊບ ເຮົາກໍຕັ້ງຊື່ເລີຍ ຕົວຊິຕັ້ງຊື່ຫຍັງເນາະ ຕັ້ງໂອເຄໂລດແຫຼະເນາະ ຮຽບຮ້ອຍ ໂພສເນາະ. ເຮົາລອງມາເປີດເນາະ ບາດນີ້ເປີດຕົວນີ້ເນາະ ເນາະ ຕົວນີ້ແມ່ນຫຍັງ? ທຳອິດເຮົາສ້າງ Open Form ແມ່ນບໍ່ເນາະ? ໂອ້ ຕົວນີ້ເດ Open Report ແມ່ນບໍ່ເນາະ? ຕົວນີ້ເດ Open Print Report ເນາະ ປຣິນຂໍ້ມູນຫັ້ນເນາະ. ຕົວນີ້ແມ່ນຫຍັງ? ອັນນີ້ ປຣິນເນາະ ແມ່ນບໍ່? ປຣິນເລີຍເນາະ. ຫຼັງຈາກຮຽບຮ້ອຍແລ້ວ ສ້າງຮຽບຮ້ອຍແລ້ວ ເຮັດຈັ່ງໃດເນາະ? ປິດເນາະ. ສຳລັບການນຳໃຊ້ໂປຣແກຣມ Microsoft Access ໂດຍພື້ນຖານເນາະ ໃນຄລິບນີ້ ຖ້າບໍ່ເຂົ້າໃຈຈຸດໃດກໍສາມາດຄອມເມັນແນະນຳ ຫຼືວ່າສອບຖາມໄດ້ເນາະ. ຢາກໃຫ້ໄປກົດຕາມທາງ YouTube ເນາະ ເປັນຫຼັກ ເພາະວ່າຄລິບຈະໄດ້ອັດລົງທາງ YouTube ແລ້ວກໍໃຫ້ໄປຄອມເມັນຢູ່ໃນ YouTube ເລີຍ ງ່າຍສຸດ ຈະຕອບທຸກຄົນລະອຽດກວ່າເນາະ. ຂໍຂອບໃຈທີ່ໄປຕິດຕາມຣີວິວເນາະ ເພື່ອເປັນແຮງກຳລັງໃຈໃຫ້. ປິດໂປຣແກຣມເລີຍໄດ໋ ປຶບເນາະ ປິດຮຽບຮ້ອຍ.